ສະຫວັດດີ ແລະ ສະບາຍດີທັງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດມີເລື່ອງລາວຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະ ຮັບຟັງກັນ. ເປັນເລື່ອງລາວຂອງຄອມເມັນ ຄອມເມັນໜຶ່ງພີ່ນ້ອງ ທີ່ມາຄອມເມັນໃນຊ່ອງຂອງບ່າວຍອດ. ເພິ່ນບອກວ່າ ຢາກໃຫ້ຄົນໄທຍອມຮັບຄວາມຈິງແດ່ເນາະ ວ່າການຮຽນ ຫຼືວ່າການສຶກສາຢູ່ທີ່ຝັ່ງ ສປປ ລາວນີ້ ແຊງໜ້າໄທເນາະ. ດຽວບ່າວຍອດຈະຂຶ້ນໃຫ້ເບິ່ງ. ນີ້ຄືຄອມເມັນຂອງບຸກຄົນນີ້ເນາະ ທີ່ເຂົ້າມາຄອມເມັນໃນຊ່ອງບ່າວຍອດເນາະ. ບ່າວຍອດກະທີ່ໄດ້ເຮັດຄລິບເນາະ ໄປຊ່ວຍເຫຼືອເດັກທີ່ຢູ່ໃນບ້ານເກີດບ່າວຍອດນີ້ແຫຼະ ວ່າຊັ້ນຊະ ຂາດແບບວ່າຊຸດກິລາທີ່ແບບໄປແຂ່ງໃນແຕ່ລະປີເນາະ. ບ່າວຍອດກໍຈະໄດ້ນຳຊຸດກິລາໄປມອບໃຫ້ທາງໂຮງຮຽນເນາະ ວ່າຊັ້ນຊະ. ແລ້ວກໍຈະມີບຸກຄົນໜຶ່ງເນາະ ທີ່ເຂົ້າມາແຊະ ແລ້ວກໍເຂົ້າມາຄອມເມັນໃນຊ່ອງບ່າວຍອດສອງຄອມເມັນເນາະ. ຄອມເມັນແລກກໍຄືແບບວ່າໄທນີ້ບໍ່ມີເວລາຫຼັບ ບໍ່ມີເວລານອນເນາະ. ແລ້ວກໍເພິ່ນກໍຄອມເມັນທີສອງຂຶ້ນມາ ກໍເພິ່ນບອກວ່າ ໄທນີ້ບໍ່ຍອມຮັບຄວາມຈິງ ຢາກໃຫ້ຍອມຮັບຄວາມຈິງແດ່ ກັບວ່າການສຶກສາລາວນີ້ແຊງໜ້າໄທເນາະ. ອັນນີ້ບ່າວຍອດກະຖາມວ່າບ່າວຍອດເປັນຫຍັງຄືອອກມາເວົ້າໃຫ້ເປັນປະເດັນເນາະ. ຫຼາຍຄົນກໍສົງໄສວ່າບ່າວຍອດຄື ບ່າວຍອດບໍ່ໄດ້ເວົ້າໃຫ້ຕົກປະເດັນເນາະ ແຄ່ບ່າວຍອດຢາກເວົ້າອອກໄປໃຫ້ຄົນທີ່ມາຄອມເມັນ ຫຼືວ່າບຸກຄົນທີ່ອະຄະຕິກັບປະເທດໄທເນາະ ໃຫ້ຕາສະຫວ່າງໄດ້ແລ້ວເນາະ ໃຫ້ຕາສະຫວ່າງໄດ້ແລ້ວ. ບໍ່ແມ່ນຢູ່ແຕ່ໃນຖ້ຳ ບໍ່ແມ່ນຢູ່ແຕ່ໃນຮູເນາະ ຄວນຈະເປີດໂອກາດເນາະ ຫຼືວ່າແນວຄິດໃໝ່ໆເຂົ້າໄປເນາະ ເຂົ້າໄປໃນຄວາມຄິດ. ທັງທີ່ບ່າວຍອດກະເປັນຄົນຄົນໜຶ່ງ ກະຖາມວ່າມັກຮັກລາວບໍ່? ຖ້າຫາກບ່າວຍອດບໍ່ມັກຮັກ ບ່າວຍອດກະຄົງຈະບໍ່ສະໜັບສະໜູນເດັກໆທີ່ຂາດເນາະ ສິ່ງທີ່ຄວນຈະມີເນາະ ຫຼືວ່າອາຫານການຢູ່ການກິນ ຫຼືວ່າສິ່ງທີ່ໂຮງຮຽນບໍ່ມີ ບ່າວຍອດກະສະໜັບສະໜູນ ບ່າວຍອດບໍ່ໄດ້ວ່າເນາະ. ບ່າວຍອດກະຍັງຄົງມັກຮັກໃນປະເທດຊາດບ້ານເກີດ ບ່າວຍອດກະຄົງມັກຮັກ ແຕ່ວ່າບ່າວຍອດກະຢາກຖາມກັບຄືນໄປວ່າ ໄອ້ພວກຄົນທີ່ມາຄອມເມັນນີ້ ຢາກໃຫ້ຍອມຮັບຄວາມຈິງບ້າງເນາະ ຢາກໃຫ້ຍອມຮັບຄວາມຈິງບ້າງ ບໍ່ແມ່ນແຕ່ບອກແຕ່ຄົນໄທເນາະ. ບ່າວຍອດຈະບອກໄວ້ຕົງນີ້ເລີຍ ຄົນໄທນີ້ເພິ່ນກໍຍອມຮັບຄວາມຈິງ. ເຫັນບໍ່ໃນຂ່າວ ຫຼືວ່າຄືຢ່າງໃນທີວີແຕ່ລະຊ່ອງ ແຕ່ລະຊ່ອງ ກໍຈະເຫັນໄດ້ເລີຍຂ່າວວ່າປຸ້ນຈີ້ບໍ່ ຫຼືວ່າຂ່າວທີ່ບໍ່ດີນີ້ ເຮົາຈະເຫັນໄດ້ເລີຍວ່າປະເທດໄທເພິ່ນກໍມີ ແຕ່ວ່າເພິ່ນຈະເອົາອອກມາເປີດເຜີຍໃນສິ່ງທີ່ບໍ່ດີ ເພາະວ່າບໍ່ຢາກໃຫ້ຜູ້ໃດກະທຳຜິດ ບໍ່ຢາກໃຫ້ຜູ້ໃດທີ່ກະທຳຊ້ຳໃນເລື່ອງລາວທີ່ມັນບໍ່ດີເນາະ ເພິ່ນນຳສະເໜີ. ແຕ່ວ່າມີບາງປະເທດ ຫຼືວ່າຄົນບາງກຸ່ມທີ່ພໍມັນມີຂ່າວເນາະ ຫຼືວ່າມີເລື່ອງລາວທີ່ບໍ່ດີເນາະ ຫຼາຍຄົນເອົາມາເປີດ ຫຼືວ່າແຊຕໍ່ແບບຊີ້ ກໍຢາກຈັບ ຫຼືວ່າຢາກທີ່ຈະເວົ້າເນາະ. ຄືບ່າວຍອດນີ້ກະ ບ່າວຍອດກໍເວົ້າເລີຍວ່າ ບ່າວຍອດບໍ່ໄດ້ເຂົ້າຂ້າງໄທເນາະ ແຕ່ວ່າມັນກໍເປັນສິ່ງທີ່ເຮົາຕ້ອງອອກມາເວົ້າເນາະ ເພື່ອເຮົາເຂົ້າຂ້າງຄົນຖືກ ວ່າຊັ້ນຊະ. ຄືບ່າວຍອດກໍບໍ່ໄດ້ເຂົ້າຂ້າງໄທ ແຕ່ວ່າເຂົ້າຂ້າງຄົນຖືກເນາະ. ຢ່າງປະເທດໄທເພິ່ນຖືກເນາະ ເພິ່ນບໍ່ໄດ້ຜິດຫຍັງເນາະ ໃນສິ່ງທີ່ຄືບ່າວຍອດອອກມາເຮັດເນາະ. ກັບບ່າວຍອດກໍຍອມຮັບວ່າປະເທດໄທນີ້ຈະເລີນກວ່າ ສປປ ລາວເນາະ ຈະເລີນກວ່າປະເທດລາວ ຈະເລີນກວ່າ ການສຶກສາໄທກໍຈະເລີນກວ່າການສຶກສາລາວເນາະ ບ່າວຍອດກໍຍອມຮັບ. ແຕ່ວ່າເປັນຫຍັງຄືຫຼາຍຄົນເວົ້າວ່າ ບ່າວຍອດນີ້ ໂອ້ຍ ບໍ່ໄດ້ມັກເນາະ ເຂົ້າຂ້າງແຕ່ໄທ. ມັນບໍ່ແມ່ນພີ່ນ້ອງ ມັນບໍ່ແມ່ນ. ມັນກໍເປັນອີກໜຶ່ງເລື່ອງລາວທີ່ເຮົາປະຕິເສດບໍ່ໄດ້ວ່າ ປະເທດໄທເນາະ ມັນກະແທບຈະລ້ຳໜ້າ ຫຼືວ່າຫ່າງຊັ້ນກັບບ້ານເຮົາໄປໄກເນາະ. ແລະກະມີອີກຢ່າງໜຶ່ງຄືບ່າວຍອດກະຢາກຂອບຄຸນເນາະ ທີ່ໃຫ້ບ່າວຍອດໄດ້ມີທີ່ທຳມາຫາກິນ ໄປທຳງານໃນປະເທດໄທ ວ່າຊັ້ນຊະ. ຖາມວ່າບ່າວຍອດລວຍບໍ່? ບ່າວຍອດກໍບໍ່ໄດ້ລວຍ ແຕ່ວ່າບ່າວຍອດກະພໍໄດ້ຢູ່ໄດ້ກິນເນາະ ຖືວ່າບໍ່ອົດຕາຍ ວ່າຊັ້ນຊະ. ຢູ່ບ້ານເຮົານີ້ ລະຄືມີສະໂລແກນທີ່ມີຄືເພິ່ນວ່າເນາະ ບ້ານເຮົາເນາະ ຢູ່ໄມ່ລຳບາກ ແຕ່ກໍໄມ່ມີກິນເນາະ. ຖືວ່າແບບນີ້ ຖ້າບ້ານເຮົາສະໂລແກນແບບນີ້ພີ່ນ້ອງ ຄືປະເທດໄທເນາະ ເຮົາຂະຫຍັນ ເຮົາກໍມີວຽກເຮັດງານທຳພີ່ນ້ອງ ມັນບໍ່ໄດ້ຍາກທີ່ເຮົາຈະອາໄສເນາະ. ຢູ່ປະເທດໄທ ຖ້າເຮົາບໍ່ຂີ້ກຽດ ແບບວ່າເຮົາເປັນຄົນຂະຫຍັນ ເຮົາກໍສາມາດທຳມາຫາກິນໄດ້ຢູ່ໃນປະເທດໄທ. ບ່າວຍອດກໍຈະເວົ້າໄດ້ເລີຍວ່າ ໃນທຸກເລື່ອງລາວເນາະ ໃນທຸກການກະທຳ ພີ່ນ້ອງ ທຸກແນວຄິດ ທຸກຄົນຄິດມາດີເນາະ ທຸກຄົນຄິດໄຕ່ຕອງເນາະ ຄືຄົນທີ່ມາຄອມເມັນ ເພິ່ນກະຄິດວ່າປະເທດໄທນີ້ບໍ່ດີ ປະເທດໄທນີ້ຍັງບໍ່ໄດ້ຈະເລີນຄືລາວເນາະ. ຢູ່ເມືອງລາວມີຕຶກຫຼາຍຊັ້ນ ມີຖະໜົນທາງດ່ວນ ມີລົດໄຟເນາະ ເພິ່ນກໍຈະຄິດແບບນີ້ເນາະ ຄືໃນມຸມມອງຂອງຄົນຄິດລັກສະນະນີ້. ແຕ່ຄືບ່າວຍອດ ບ່າວຍອດໄປເຫັນຕົວຈິງເນາະ ບ່າວຍອດໄປເຫັນຕົວຈິງ ຄືປະເທດໄທນີ້ຈະເລີນມາກໆເນາະ ປະເທດໄທນີ້ຈະເລີນມາກໆ ເຊິ່ງວ່າມີເຫດການແຜ່ນດິນໄຫວ ຫຼາຍຄົນກໍວ່າປະເທດໄທອັນຕະລາຍຮອບດ້ານ ມັນທຸກປະເທດພີ່ນ້ອງເນາະ ມັນທຸກປະເທດ ຖ້າຫາກວ່າເກີດແຜ່ນດິນໄຫວນະ ປະເທດໃດກໍອັນຕະລາຍເບິດ. ແລະຖາມວ່າປະເທດເຮົາເຄີຍເກີດບໍ່? ປະເທດເຮົາກໍເກີດເນາະ ປະເທດເຮົາກໍເກີດ ແຕ່ຖ້າວ່າເກີດຄືປະເທດໄທ ຈະຊ່ວຍເຫຼືອໄດ້ບໍ່? ກໍຕ້ອງນຳຂ່າວເນາະ ເພື່ອໄປສົ່ງໃຫ້ກູ້ໄພໄທ ຫຼືວ່າລັດຖະບານໄທເຂົ້າມາຊ່ອຍແນ່ນອນເນາະ. ຄືມຽນມາເນາະ ກໍບໍ່ສາມາດຊ່ອຍໄດ້ພີ່ນ້ອງ ບໍ່ສາມາດຊ່ອຍຕົນເອງໄດ້. ຄືປະເທດໄທເນາະ ຜູ້ໃດກໍຢາກມາຊ່ອຍ ເພາະຄວາມມີນ້ຳໃຈພີ່ນ້ອງ ບໍ່ຕ້ອງ ເຂົາຮ້ອງໄປໄດ້ພີ່ນ້ອງ ບໍ່ຕ້ອງຍື່ນເອກະສານເນາະ ຫຼືບໍ່ຕ້ອງສະເໜີເນາະ ຄົນອື່ນມາຊ່ອຍ ເພາະວ່າໄທໄປຊ່ອຍທຸກປະເທດທີ່ເກີດວິກິດ ຫຼືວ່າເກີດອັນຕະລາຍເນາະ. ນັ້ນແຫຼະພີ່ນ້ອງ ຖາມວ່າການ ຄືລົບມາເວົ້າຄືເກົ່າເນາະ ເລື່ອງການສຶກສາ ກໍແນ່ນອນວ່າການສຶກສາຢູ່ໃນ ສປປ ລາວນີ້ ມັນກະປຽບທຽບໃສ່ໄທແລ້ວກະ ມັນກະຫ່າງໄກກັນເນາະ ເລື່ອງຄວາມສະດວກ ເລື່ອງການຢູ່ການກິນ. ຖາມວ່າຄົນລາວກໍສະຫຼາດບໍ່ເນາະ ເດັກນ້ອຍ? ບ່າວຍອດກໍບໍ່ໄດ້ປະຕິເສດເນາະ ຄົນສະຫຼາດກໍສະຫຼາດເນາະ ແຕ່ວ່າຖາມວ່າເລື່ອງການຢູ່ການກິນ ຫຼືວ່າການສຶກສາທີ່ຊັບພອດ ມັນກໍແນ່ນອນວ່າມັນກໍຄົງຈະບໍ່ສູ້ປະເທດໄທເນາະ ຄົງຈະບໍ່ສູ້ປະເທດໄທ. ຖືວ່າຫຼາຍຄົນອາໄສທຳມາຫາກິນໃນພື້ນແຜ່ນດິນໄທເນາະ ຫຼາຍຄົນກໍວ່າເຂົ້າຂ້າງແຕ່ປະເທດໄທ ບໍ່ແມ່ນເນາະ ຄືບ່າວຍອດເວົ້າໃນພາກມື້ຕົ້ນເນາະ ເຂົ້າຂ້າງຄົນຖືກ ເຂົ້າຂ້າງໃນສິ່ງທີ່ຖືກຕ້ອງ ນັ້ນກໍຄືເລື່ອງລາວອີກເລື່ອງລາວໜຶ່ງທີ່ບ່າວຍອດຢາກຈະເວົ້າ ບ່າວຍອດຢາກຈະພູດເນາະ ເປັນສິ່ງທີ່ຄົນເຮົາມອງຂ້າມສິ່ງເລັກໆນ້ອຍໆເນາະ ພີ່ນ້ອງເນາະ. ມື້ນີ້ບ່າວຍອດກໍຢູ່ໃນທີ່ທົ່ງນາເນາະ ຊົມພາບບັນຍາກາດ. ນີ້ຄືພາບບັນຍາກາດທົ່ງນາພີ່ນ້ອງ ບ້ານບ່າວຍອດເນາະ ເປັນອີກໜຶ່ງຢ່າງເນາະ ທີ່ຄົນໄທເພິ່ນອາດຈະບໍ່ໄດ້ເຫັນເນາະ ແຕ່ວ່າບ່າວຍອດກະມາຖ່າຍວິດີໂອຢູ່ໃນທົ່ງນາເນາະ ມາພູດຄຸຍຢູ່ໃນທົ່ງນາ ປ່ຽນພາບບັນຍາກາດຈາກຢູ່ສວນກັບມາຢູ່ທົ່ງນາເນາະ. ດຽວບ່າວຍອດກະຈະເດີນທາງກັບເມື່ອວັນສຸກເນາະ ກະທີ່ຈະມາຮອດນີ້ ບ່າວຍອດຈະໜ້າຈະໄດ້ເດີນທາງກັບ ແຕ່ວ່າພວກນີ້ກະບໍ່ຮູ້ວ່າຈະເສັດພາລະກິດບໍ່ ຖ້າຫາກວ່າເສັດພາລະກິດ ອາດຈະໄດ້ເດີນທາງກັບໃນວັນພຸ່ງນີ້ພີ່ນ້ອງເນາະ ທີ່ຈະເດີນທາງໄປຫາທາງບ່າວຕົ້ນພີ່ນ້ອງ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ ສຳບາຍດີໝົດສູ່ຜູ້ສູ່ຄົນ.